ຄື ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ວັນນີ້ກໍຢູ່ປ່າ ມື້ວານກໍຢູ່ປ່າ ແລ້ວອີກມື້ອື່ນກໍຢູ່ປ່າຄືກັນເນາະ. ຊີວິດຂອງເຮົາກໍວົນວຽນຢູ່ກັບປ່າ ຢູ່ກັບປ່ານະ. ຄືທີ່ຈິງເຮົາມາຫຍັງນ້ອງໄຊ? ມາເບິ່ງ ພານ້ອງໄຊເນາະ ພາເອບີ ມາສຳຫຼວດຖ້ຳ ຫຼືວ່າມາທ່ຽວຖ້ຳເນາະ ເພາະວ່າເຂົາບໍ່ເຄີຍມາ ເປັນຄັ້ງແລກເນາະ. ແມ່ນລະ ຄັ້ງແລກ. ອັນນີ້ກໍຢູ່ໃນໝູ່ບ້ານຂອງອາຄານ້ອຍເອງ ກໍເລີຍວ່າບໍ່ເຄີຍໄດ້ມາແມ່ນບໍ່? ເຈົ້າ ແມ່ນລະ. ພາລາວມາ ແຕ່ວ່າວັນນີ້ເຮົາຊິຫາໂອກາດນີ້ຖ່າຍບັນຍາກາດຂ້າງທາງເນາະ. ນີ້ເຮົາຊິຕັດກ້ວຍເນາະ ຊິເອົາກ້ວຍ ປີກ້ວຍນີ້ນະ ໄປເຮັດອັນນັ້ນເນາະ ລາບໝູນະ. ມີປີພ້ອມທຸກຄົນ ມີປີ ມີກ້ວຍພ້ອມ. ຊິອອກມາທາງນີ້ເດີ. ໄດ້ແລ້ວຈ້າ. ມີປີ ແລ້ວກໍມີກ້ວຍພ້ອມ. ໂອ້ ກ້ວຍສຸກ ຕົກໝົດ ຕົກໝົດ. ນີ້ກ້ວຍປ່າ ກ້ວຍປ່ານີ້ມັນຈະມີແກ່ນເນາະທຸກຄົນ ມີແກ່ນນະ ແຕ່ວ່າມັນ ລົດຊາດຂອງມັນນີ້ຈະຫວານກວ່າກ້ວຍບ້ານທຳມະດາ. ສຸກກໍຟາດຢູ່ທີ່ນີ້ ກຳລັງຊິສຸກຢູ່. ນີ້ຄື ຕາກ້ອງລອງຊູມເຂົ້າເບິ່ງເປັນຈັ່ງໃດ. ບໍ່ຕ້ອງຊູມເຂົ້າຫຼາຍກໍໄດ້. ນີ້ຄືກ້ວຍບ້ານເນາະ ບໍ່ແມ່ນກ້ວຍບ້ານ ກ້ວຍປ່າເນາະ. ເວລາສຸກມານີ້ ມັນບໍ່ອອກ ອັນເປືອກມັນບໍ່ສີ ບໍ່ເຫຼືອງໆເນາະ ມັນກໍອັນນີ້ແຫຼະ ແຕ່ວ່າມັນຈະແຕກອອກມາ. ນວດ ເປັນອາຫານຊັ້ນເລີດຂອງອັນອີເຫັນ ສຸຂະພາບ. ກໍຄືວິທີການກິນກ້ວຍປ່າງ່າຍໆ ກໍຄື ເຮົາກິນແຕ່ນ້ຳຂອງມັນເນາະ ບໍ່ຕ້ອງກືນ ບໍ່ຕ້ອງກືນແກ່ນຂອງມັນເຂົ້າໄປ. ຖ້າເຮົາກືນແກ່ນ ວ່າກືນເມັດຂອງມັນເຂົ້າໄປໃນເວລາໄປຫ້ອງນ້ຳ ແລ້ວໄປອຸດຈາລະ ມັນຊິບໍ່ອອກນະທຸກຄົນ. ແລ້ວມີສິດທີ່ອັນນ່າ ເປັນຫຼັກໃສ່ຕີນ. ເອີ ແມ່ນ. ອັນນີ້ໂຕຮອກຍັງບໍ່ເຫັນເທື່ອ ໂຕຮອກວ່າໂຕອີເຫັນແມ່ນຫຍັງນະ ສຸດຍອດແຫຼະ ມັນມັກກິນສຸດ. ກິນຫຼາຍບໍ່ດີ ເຮົາຊິເອົາປີມັນນີ້ນະ ເຮົາຊິເອົາປີໂຕນີ້ໄປເຮັດລາບເນາະ ລາບໝູ ລາບໝູປ່າ. ມື້ວານນີ້ຊາວບ້ານເຂົາໄດ້ໝູປ່າ ແລ້ວກໍຊິໄປເຮັດລາບ. ເຮົາຊິຕັດເອົາຫຼາຍໆອັນເນາະ. ນີ້ແຫຼະທຸກຄົນ ຢາກກິນແມ່ນຫຍັງນີ້ ແລ່ນເຂົ້າປ່າຢ່າງດຽວທຸກຄົນ ເພາະບໍ່ໄດ້ໄປຊື້ຕະຫຼາດເນາະ. ອັນໃດກໍເພິ່ງແຕ່ທຳມະຊາດຢ່າງດຽວພີ່ນ້ອງ. ບໍ່ຮູ້ວ່າມັນທຳມະຊາດ ຄວາມອຸດົມສົມບູນນີ້ຈະຢູ່ຄູ່ກັບເຮົາໄປນານເທົ່າໃດເນາະ ແຕ່ວ່ານັບວັນນີ້ເນາະ ທຸກຄົນຕ້ອງປົກປັກຮັກສາໃຫ້ດີທີ່ສຸດ. ໄປ ໄປຕັດຕົວອື່ນ. ຈະຖາມທາງວ່າເປັນລູກຜູ້ໃດ. ຕາກ້ອງ ອີກໜ່ວຍໜຶ່ງ ຫົວປີ ຫົວປີ ນີ້ເນາະ. ໂຕນີ້ມັນໃຫຍ່ພໍສົມຄວນທຸກຄົນນີ້ ໂອມໜຶ່ງ. ຄືສຳລັບ ຊິອະທິບາຍແບບນີ້ເນາະ ສຳລັບຄົນທີ່ບໍ່ຮູ້ ຫຼືວ່າຄົນຢູ່ໃນເມືອງທີ່ບໍ່ຮູ້ເນາະ ສຳລັບຕົ້ນກ້ວຍເນາະ ກໍລະນີວ່າເຮົາຕັດມື້ນີ້ເນາະ ມື້ອື່ນມັນກໍອອກຍອດແລ້ວແມ່ນບໍ່? ແມ່ນລະ ແມ່ນລະ ປະມານນີ້ແຫຼະທຸກຄົນ. ປະມານອາທິດໜຶ່ງນີ້ມັນຊິກັບມາເປັນປົກກະຕິທຸກຄົນ ໂຕນີ້ນະ ເພາະວ່າມັນມີນ້ຳຫຼາຍເນາະ ກໍອອກງ່າຍ ບໍ່ເປັນການທຳລາຍເປັນຫຍັງ. ເອົາເຊືອກໄປທາງນີ້ ຢ່າເຝົ້າ. ລະວັງເດີ ລະວັງເດີ. ເອີ ສີ ໄປເຮັດລາບເດີພີ່ນ້ອງເດີ. ໂອ້ ງາມເລີຍ ງາມລະ. ຄືມື້ນີ້ຄວາມຕັ້ງໃຈແທ້ໆນີ້ ມາຂຸດໂຕອ້ນເນາະ ເອົາເຂົາຈົກມາດີດັກ ແຕ່ວ່າບໍ່ເຫັນຈັກຮູເລີຍ ກໍເລີຍວ່າພາເອບີມາສຳຫຼວດຖ້ຳເບິ່ງ ມາທ່ຽວຖ້ຳ ແລ້ວກະເອົາປີໄປນຳ. ວິທີການເອົາປີກໍຕ້ອງຕັດຢູ່ອັນນັ້ນກ່ອນ ຢູ່ກົ້ນມັນກ່ອນ ໃນນີ້ ແລ້ວກໍພາເອົາແຕ່ຕົວອ່ອນໄປເນາະ ເພາະວ່າເອົາຕົວແກ່ໄປນຳ ມັນກໍຊິເຮັດໃຫ້ເຮົາໜັກ ໜັກຖົງຫັ້ນລະ. ນີ້ ໂຕນີ້ນີ້ເຮັດໄດ້ຫຼາຍເມນູເນາະ ເຮົາຄັ້ນໆ ເອົາເກືອໃສ່ ແລ້ວກໍຄັ້ນໆໆ ເອົາຕົວຟາດໆຂອງມັນອອກ ກໍໄປຈືນກິນ ສຸດຍອດເລີຍ. ເອົາແມ່ນຫຍັງມາແລກກໍບໍ່ອັນນັ້ນເນາະ. ນີ້ ສອງໜ່ວຍ ອີກໜ່ວຍໜຶ່ງຊອກກ່ອນ. ເອົາປະມານສອງສາມໜ່ວຍຈຶ່ງພໍ ຕົວນ້ອຍ ເອົາເນາະ. ເອົາໄປທາງເທິງເລີຍ. ລະວັງ ລະວັງ ລະວັງຫົວ ລະວັງຫົວ ຕາກ້ອງ ຕາກ້ອງ. ໄດ້ລະ. ເອົາມັນໄປຕົກທາງໃດ? ປີຫາຍ ປີຫາຍ. ໝົດ ຕົວນ້ອຍໆໜຶ່ງ. ນີ້ເຮົາຊິປາດກິນ ກິນດິບໄດ້ ແຕ່ວ່າຜູ້ໃດເປັນໜິ້ວ ເຮົາບໍ່ແນະນຳໃຫ້ກິນເນາະ. ສຳລັບກ້ວຍປ່າ ກ້ວຍປ່າ ກ້ວຍບ້ານ ມີຫຍັງກໍແລ້ວແຕ່ເນາະ ຫົວປີມັນນະ ບໍ່ແມ່ນກ້ວຍ. ອັນນີ້ເວລາໄປປ່າບໍ່ມີຫຍັງກິນ ເອົາຕົວນີ້ກິນໄດ້ ກິນຫົວມັນເນາະ ແຕ່ວ່າກິນຕົວອື່ນນີ້ມັນຈະຟາດ. ນີ້ກິນຕົວນີ້ທຸກຄົນ ສຸດຍອດເລີຍ. ຢ່າງທີ່ບອກໄປເມື່ອກີ້ເນາະ ຄັນຜູ້ໃດເປັນໜິ້ວແລ້ວ ເຮົາບໍ່ແນະນຳໃຫ້ກິນຕົວນີ້ນະ. ເອົາມາໝໍຮະ ກິນໃຫ້ມັນແຊບເລີຍແມ່. ໄປທຸກຄົນ. ດອກໄມ້ລິມທາງ ສວຍງາມເນາະທຸກຄົນນະ. ນີ້ ມັນຄືບໍ່ຮູ້ວ່າແມ່ນດອກໄມ້ພາສາລາວ ຫຼືວ່າພາສາໄທເຂົາເອີ້ນຈັ່ງໃດບໍ່ຮູ້ເນາະ ແຕ່ວ່າມັນສວຍງາມ ແລ້ວກໍມີກິ່ນຫອມເນາະ. ນຶກເຖິງຊາວອາຄາເລີຍທຸກຄົນ ນີ້. ບໍ່ຄິດຮອດຊາວຄູໄດ້ຫວາ? ນີ້ ແຖວນີ້ແມ່ນໝົດເນາະ. ບໍ່ຮູ້ວ່າເປັນດອກໄມ້ຊະນິດໃດ ແຕ່ວ່າມັນມີຄວາມໝາຍດອກຊາວອາຄາເນາະ ສາວໆອາຄາກໍມັກກັນ. ຫອມ ຫອມອີ່ຫຼີ. ດອກໄມ້ລິມທາງເຂົາວ່າ ດອກໄມ້ລິມທາງ ຫອມ. ຖ້າວ່າຊາວຄູມານຳນີ້ ເອົາດອກໄມ້ນີ້ໃຫ້ຊາວຄູ ຊາວຄູຄືຊິດີໃຈສຸດແຫຼະ. ອັນນີ້ບໍ່ໃຫ້ກໍໄດ້ ເອົາໃຈໃຫ້ກໍໄດ້. ເຫັນບໍ່? ພຸ້ນນະ ສຽບ. ກຸດຈີ່ຍັກ. ເມື່ອຍ ເມື່ອຍຂາ. ຕົວນ້ອຍໆໜຶ່ງ. ມັນຄື ແມ່ນຫຍັງເກາະ ແມງກຸດຈີ່ເນາະ ມັນຄືແມງກຸດຈີ່ທຸກຄົນ. ຄືລະດູນີ້ມັນຈະມີໂຕນີ້ເນາະ ມັນຢູ່ຕາມມູນສັດນະ ຕາມງົວຕາມຄວາຍເນາະ ແຕ່ວ່າໂຕຂອງອື່ນ ໂຕມູນອື່ນເຮົາບໍ່ກິນເນາະ ກິນແຕ່ສະເພາະໂຕອັນ ມັນກິນຂີ້ງົວຂີ້ຄວາຍ ເວົ້າງ່າຍໆ. ແມ່ນລະ. ໂຕນີ້ນີ້ກ່ອນຊິກິນເຮົາຕ້ອງໄປລ້ຽງກ່ອນເນາະ ເອົາເຂົ້າປຽນ ຫຼືວ່າເອົາຮຳອີ່ຫຍັງໃສ່ໃຫ້ມັນລ້ຽງ ໃຫ້ມັນກິນເນາະ ໃຫ້ມັນຕຸ້ຍ ຫຼືວ່າໃຫ້ເອົາຂີ້ງົວຂີ້ຄວາຍທີ່ຢູ່ໃນທ້ອງຂອງມັນອອກໃຫ້ໝົດ ແລ້ວກໍ ແລ້ວເອົາໄປແຊ່ປະຢູ່ໃນນ້ຳ ໄປແຊ່ປະຢູ່ໃນນ້ຳເນາະ ຈຶ່ງໄປເອາະເນາະ ໄປເອາະໃສ່ໜໍ່ສົ້ມນີ້ສຸດຍອດພີ່ນ້ອງ. ຟັງສຽງ ນີ້ ຂຸດໄດ້ຫຼາຍໆໂຕ ປະມານ 10 ໂຕນີ້ ກຸ້ມກິນຄັບໜຶ່ງໂຕນີ້ ເພາະວ່າມັນໂຕໃຫຍ່ ຢ່າງທີ່ບອກໄປເນາະ ເອົາໄປໃສ່ເຂົ້າປຽນໄວ້ ແລ້ວກໍໄປເອາະ ໂອ້ ສຸດຍອດທຸກຄົນ. ໂອເຄທຸກຄົນ ສຳລັບຄລິບນີ້ກະຊິມີປະມານນີ້ເນາະ ເປັນການມາເດີນປ່າຫຼິ້ນໆນະ. ທີ່ຈິງມາຂຸດອ້ນແຕ່ວ່າບໍ່ໄດ້ເດ້ເນາະ ບໍ່ມີແນວຊິຖ່າຍ ກໍເລີຍຖ່າຍຫຼິ້ນໆໃຫ້ທຸກຄົນໄດ້ເບິ່ງກັນນະທຸກຄົນ. ໂອເຄ ສຳລັບຄລິບນີ້ກະຊິມີປະມານນີ້ເນາະ ຄັນຜູ້ໃດມັກແລ້ວກໍຢ່າລືມກົດໄລ້ກົດຕິດຕາມຊ່ອງອາຄານ້ອຍເນາະ ເພື່ອເປັນກຳລັງໃຈໃຫ້ກັນເນາະ. ຂ້ອຍຊິເຮັດຄລິບດີໆມາຝາກທຸກຄົນ ແລ້ວກະແລກກັບອັນທ່ານຜູ້ຊົມມາຕິດຕາມຊ່ອງໃຫ້ເນາະ. ແລ້ວກໍຢ່າລືມເຂົ້າໄປກົດຕິດຕາມອັນຊ່ອງຂອງຕາກ້ອຍ ຊ່ອງຂອງຕາກ້ອງເດ້ເນາະ AB ກຳພ້າລາຫູເນາະທຸກຄົນ. ແລ້ວເຈີກັນໃໝ່ໃນຄລິບໜ້າ ໄປກ່ອນເນາະ ສະບາຍດີ.